າຍດີພີ່ນ້ອງ. ໝອກຊຸມເຮົານີ້ລົງຢູ່ເດີພີ່ນ້ອງ. ລົງມາຕັ້ງແຕ່ພຸ້ນລະ 11 ນາລິກາຕອນເຊົ້າ. ປັດຈຸບັນນີ້ກໍແມ່ນ 17 ນາລິກາກວ່າໆເດີພີ່ນ້ອງເດີ. ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງນຳ. ອີກບໍ່ດົນດອກ ຈັກໜ້ອຍມັນກໍເຊົາ. ໂອ້ ສຽງເຮືອບິນເດີພີ່ນ້ອງເດີ ຢູ່ເທິງຟ້າ. ຄືຊິບໍ່ເຫັນດອກເນາະພີ່ນ້ອງເນາະ. ຄືຊິບໍ່ເຫັນດອກ ເພາະວ່າຫຍັງ ເພາະວ່າໝອກລົງຫຼາຍ. ກໍບໍ່ຫຼາຍແລ້ວ ຈັກໜ້ອຍມັນກໍເຊົາ. ກໍຊິບໍ່ໄດ້ຮອດອັນນັ້ນນະ ນິ້ວໜຶ່ງຊ້ຳດອກ. ກໍແຮງດີເນາະ ເມື່ອຍແຫຼະ ລົງກໍເມື່ອຍຫຼາຍແຫຼະ. ອີກຈັກໜ້ອຍນີ້ກໍໝາຍຄວາມວ່າອີກຈັກ 2 ຊົ່ວໂມງນີ້ກໍຝົນຊິລົງ ຝົນຊິຕົກລົງມາ ແຕ່ມັນກໍຊິເປື່ອຍຫຼືບໍ່ເປື່ອຍບໍ່ຈັກເດີ ເຮົານີ້ ເພາະຫຍັງ ເພາະວ່າອາກາດປັດຈຸບັນນີ້ມັນກໍບໍ່ໄດ້ສູງເດ້ ມັນກໍຫຼຸດ ດຽວນີ້ມັນກະໝ່ອງ 28 ອົງສາຟາເຣນໄຮ ນັ້ນມັນກະຊິບໍ່ເປື່ອຍແຫຼະເນາະ. ເພາະວ່າຫຍັງ ເພາະວ່າມັນ 32 ລົງມາແລ້ວ ມັນກະບໍ່ເປື່ອຍ ມັນກະບໍ່ເປື່ອຍແຫຼະ. ເນາະ ຄັນມັນບໍ່ເປື່ອຍເຮົາຮູ້ດອກ ໜ້າຖະໜົນເຮົາ ຫົນທາງເຮົາ ມັນຈະເປັນສີດຳ. ຕອນນັ້ນນະ ລົດມັນແລ່ນໄປແລ່ນມານະ ມັນກະຕ້ອງເປື່ອຍ ເປື່ອຍມັນກະຈະກາຍເປັນສີດຳ. ມັນບໍ່ສີດຳເດ້ດຽວນີ້ ອັນນັ້ນໝາຍຄວາມມັນບໍ່ໄດ້ເປື່ອຍ. ໂອເຄເດີພີ່ນ້ອງເດີ ຖ່າຍພີ່ນ້ອງເບິ່ງໜ້ອຍໜຶ່ງ ເພາະວ່າຕາມເຄີຍເດ້ເນາະ ຕາມທຳນຽມ ນ້ຳໝອກຕົກ ຫຼືວ່າຫິມະລົງຈັ່ງຊີ້ນີ້ ລຸງມາຖ່າຍພີ່ນ້ອງເບິ່ງ. ມື້ນີ້ວັນຫຍັງລະນີ້ ວັນຈັນເດີ ວັນຈັນ 15 ມົກກະລາຄົມ 17 ນາລິກາ 30 ນາທີ. ລົດຄັນນີ້ມາແຕ່ໃສອີກ ມາຈອດ. ໂອເຄເດີພີ່ນ້ອງເດີ ພົບກັນໃໝ່ ສຳບາຍດີ.